ເພິ່ນວ່າເນາະ ພີ່ນ້ອງເນາະ ຢູ່ຜິດທີ່ 10 ປີກໍບໍ່ດ້ວຍ. ແຕ່ເວົ້າເລື່ອງຄວາມໝັ່ນພວກເຮົານີ້ ບາ ວັນເສົາວັນທິດບໍ່ເຄີຍຢູ່ເຮືອນຈັກເທື່ອເດີພີ່ນ້ອງເດີ. ເນື່ອງຈາກວ່າມື້ນີ້ພວກເຮົາມີໂອກາດດີໄປທຳການສອນລູກຮວກ ຫຼືວ່າລູກອອດຢູ່ທີ່ນາຂອງເຮົາ. ພວກເຮົາມາມື້ນີ້ກໍມາຫຼາຍຄົນ ມີເທິງຫຼານ ມີເທິງນ້ອງໃພ້ ນ້ອງຊາຍ ແລະກໍຫຼານໆຂອງເຮົາ ຊຸດແລກແຫກໝານພີ່ນ້ອງ ບໍ່ໄດ້ລູກຮວກ ແຕ່ເຮົາໄດ້ ເຮົາກໍໄດ້ປາເຂັງນ້ອຍ ເຮົາຊິບໍ່ເອົາ ເຮົາຈະເອົາໄປປ່ອຍເດີພີ່ນ້ອງເດີ ປາເຂັງ ເຮົາຈະໄປປ່ອຍໜອງໃໝ່. ເຮົາກໍນອກຈາກເຮົາໄດ້ລູກມັນແລ້ວ ເຮີ້ຍ ບໍ່ໜ້າຊິເຊື່ອ ເຮົາກໍໄດ້ແມ່ມັນ ກະປູພ້ອມພີ່ນ້ອງ ເຮົາກໍໄດ້ແມ່ ເທິງແມ່ເທິງກະປູ. ຈາກນັ້ນມາລີຂອງເຮົາກໍທຳການໂກຍ ໂກຍເກັບກະຟ້າວເນາະພີ່ນ້ອງເນາະ. ແຕ່ເຮົາບໍ່ໄດ້ຖ່າຍຕອນນ້ອງຊາຍເຮົາເອົາໄປຖອກລົງພີ່ນ້ອງ. ຫຼານຊາຍຂອງເຮົາກໍ ໂອ້ ທັງຫຼານຊາຍຫຼານສາວພີ່ນ້ອງເອີຍ ມີແຕ່ຜູ້ມັນໆ ຫ້າວໆ ຫັນໆ. ຈາກນັ້ນເຮົາກໍໄປໜອງທີສອງເດີພີ່ນ້ອງເດີ ໜອງທີສອງ ໜອງທີສອງ. ອັນນີ້ກໍເປັນໜອງທີ່ເຮົາຂຶ້ນມາ ເຮົາກໍບໍ່ໄດ້ໄປ ເຮົາກໍຊິໄປແຄມປ່າ. ອັນນີ້ປ່ານາໂຄກເດ້ ໃຜແດ່ເຄີຍໄປລ້ຽງງົວລ້ຽງຄວາຍແຖວນາໂຄກເຂດນີ້ບໍ່? ຂໍຍົກມືຂຶ້ນມາ ຊີ້ກະແດກະແດ. ເຮົາກໍແມ່ນຜູ້ໜຶ່ງທີ່ເຄີຍມາໜອງທີສອງ ບໍ່ຮູ້ວ່າຊິໝານຫຼືບໍ່ໝານ. ຈາກນັ້ນນ້ອງສາວກັບນ້ອງໃພ້ຂອງເຮົາກໍທຳການສອນໜອງທີສອງໄປ ຜ່ານໄປ ໜອງນີ້ບໍ່ຮູ້ວ່າຊິໝານຫຼືບໍ່ ແຕ່ເຮົາກໍຍັງບໍ່ຮູ້ເທື່ອ ໝານບໍ່ໝານກໍຖ້າລຸ້ນ. ນີ້ຂຶ້ນມາເປັນເທື່ອທີສອງ ຂຶ້ນມາເປັນເທື່ອທີສອງ ວ້າວ ສຸດຍອດເລີຍພີ່ນ້ອງ. ໜອງທີສອງນີ້ເຮົາກໍຈະໝານ ໂອ້ຍ ເຮົາມາລຸ້ນກັນວ່າເຮົາຊິໝານຫຍັງ ເຮົາຊິໝານໃບຕອງ. ນີ້ ສຸດທ້າຍເຮົາກໍໝານພີ່ນ້ອງ ໝານປາຊິວກັບໝານປາລູກຄອກ. ຄະແນນປາລູກຄອກບ້ານຂ້ອຍນີ້ເອີ້ນວ່າປາລູກຂອງປາຄໍ່ຫັ້ນນະພີ່ນ້ອງ ທີ່ມັນຍັງນ້ອຍ ທີ່ມັນຍັງນ້ອຍ ເຮົາເອີ້ນປາລູກຄອກ. ໂອ້ ຈາກນັ້ນກໍສອນບາດທີສອງ ເພື່ອກົບຄືນໄປ. ເຮົານີ້ກໍເປັນຜູ້ໜຶ່ງທີ່ທຳການຖືກ້ອງ ເພາະວ່າຄົນອື່ນຖືກ້ອງບໍ່ໝັ້ນໃຈ ຢ້ານ. ຈາກນັ້ນເຮົາກໍມາເກັບຜັກໜໍ່ແຄມໜອງ ຄົນອື່ນກໍທຳການສອນໄປຕາມໆ ເພື່ອມາກິນກັບປາ ອອກປາຊິວກັບອອກປາລູກຄອກນະ ເຮົາກໍເກັບໄປຕາມມັກເນາະ ເກັບຫຼາຍ. ນີ້ບາດທີສອງເຮົາກໍໄດ້ເນາະພີ່ນ້ອງ ແຕ່ໜອງມັນບໍ່ໃຫຍ່. ຈາກນັ້ນເຮົາກໍຂຶ້ນໄປໜອງທີສາມ ດິນຕອນນີ້ກໍຍັງແຫ້ງແລ້ງຢູ່. ຫຼານສາວຂອງເຮົານີ້ກໍທຳການຍ່າງ ແຕ່ຂ້ອຍເປັນຄົນຍ່າງນຳຫຼັງໝູ່ ຂ້ອຍກໍເຫັນຫອຍ ແຕ່ເສຍດາຍຫອຍກໍເປັນຫອຍເນົ່າ ຫອຍກໍຫອຍຂີ້ກະຕ່າຍຢ່າງດີໄດ໋ ແຕ່ມັນເນົ່າ. ໜອງທີສາມ ໜອງທີສາມນີ້ບໍ່ຮູ້ວ່າຊິໝານຫຼືບໍ່. ນີ້ເຮົາກໍເກັບ ນ້ອງສາວຂອງເຮົາກໍທຳການສອນຄືເກົ່າ. ຫຼານຂອງເຮົານີ້ກໍໃຫ້ກຳລັງໃຈ ຢືນໃຫ້ກຳລັງໃຈ. ນ້ອງສາວກັບນ້ອງໃພ້ຂອງເຮົາກໍຊວນຂຶ້ນມາ ຫຼານຊາຍຂອງເຮົາກໍແລ່ນນຳກົ້ນ ຜູ້ໝັ່ນ ຜູ້ດຸ. ຜູ້ຊາຍນີ້ເອົາມາໄວ້ເປັນດອກໄມ້ປະດັບຊື່ໆດອກ ຢ້ານຜູ້ຊາຍເມື່ອຍ ຜູ້ຊາຍອຶດແຮງຊ່ວງນີ້ຫະ. ເຮົາຕ້ອງແພງເຂົາເຈົ້າໄວ້ ຜູ້ຊາຍໃຫ້ເປັນຜູ້ຖືຄຸ. ພໍໜອງນີ້ເຮົາໝານບໍ່ ເຮົາກໍໝານປາຄໍ່ຄືເກົ່າ. ໂອ້ຍ ມັນກໍສຸດຍອດ ມີທັງປາຄໍ່ ປາເຂັງ ປາຊິວ ເຮົາກໍຊິໄດ້ເອົາເມືອ ເອົາເມືອເຮັດຫຍັງບໍ່ຕິ ເອົາເມືອໄວ້ເຮັດກິນມື້ແລງ. ໂອ້ຍ ຫຼານຊາຍຂອງເຮົາກໍຈັບໄດ້ປາຄໍ່ຂຶ້ນມາໂຊກ້ອງແດ່ຈັກບາດວ່າ ໃຫຍ່ກວ່າໜ້າເຈົ້າຂອງອີກເນາະ. ນີ້ເຮົາກໍໄດ້ປາເຂັງ ຜູ້ຊາຍຂອງເຮົານີ້ມັກຈັບປາເຂັງ ຈັບປາເຂັງຂຶ້ນມາ. ຈາກນັ້ນໄປໜອງທີສີ່ ໜອງທີສີ່ບໍ່ຮູ້ວ່າຊິໝານຫຼືບໍ່ໝານ ເຮົາກໍໄປເລື້ອຍໆ. ໜອງທີສີ່ບໍ່ໄດ້ຈ້ອຍພີ່ນ້ອງ ເຮົາກໍທຳການຂຶ້ນມາ ໄປ ຂຶ້ນໄປຖຽງບາດນີ້ຫະ ເຮົາເອີ້ນວ່າຖຽງ. ອັນນີ້ເປັນຖຽງຂອງນ້າບ່າວນ້າສາວເຮົາເອງ ບໍ່ເປັນຫຍັງ ເຮົາກໍຂຶ້ນມາພັກຜ່ອນໜ້ອຍໜຶ່ງ. ຄິດວ່າເດັກນ້ອຍໄປໃສເບິດຫວາ ເດັກນ້ອຍໄປໃສເບິດ ບໍ່ເຫັນຢູ່ເທິງຖຽງ. ເຮົາກໍມາທຳການເກັບໝາກເຜັດ. ໝາກເຜັດນີ້ເປັນໝາກເຜັດທີ່ເກີດເອງ ເກີດຕາມທຳມະຊາດ. ເນື່ອງຈາກວ່າເຮົາບໍ່ເຄີຍກິນຕຳບັກຫຸ່ງ ມາເຄີຍຖອກອອກມານີ້ ໝາກເຜັດກໍເກີດຂຶ້ນມາເປັນຢ່າງດົກເລີຍ ແຕ່ບໍ່ທັນໄດ້ສຸກ. ສຸດທ້ອງສຸດທ້າຍມານີ້ກໍມາເດັກກັບຜູ້ຊາຍຂອງເຮົານີ້ກໍມາຢືນເຝົ້າລູກເຝົ້າຫຼານ. ເປັນຫຍັງວ່າຕິ ມາລ້າງຕົນລ້າງໂຕ ເພື່ອຈະທຳການຂຶ້ນຄັກເສີຍປານີ້ ເທິງຜູ້ນ້ອຍເທິງຜູ້ໃຫຍ່ ກໍມາເຫັນຜັກຂີ້ເຫຼັກແຄມໜອງພີ່ນ້ອງ. ແຕ່ມື້ນີ້ຊິບໍ່ໄດ້ເກັບເອົາ ເນື່ອງຈາກວ່າບໍ່ຢາກ. ເຮົາກະມາລ້າງຕົນລ້າງໂຕແລ້ວ ຂໍລາເມືອກ່ອນ.